ດີບັນດາທ່ານເນາະ ເຊິ່ງມື້ນີ້ຈະເວົ້າເລື່ອງຂອງໜີ້ເນາະ. ສະນັ້ນໜີ້ແມ່ນຫຍັງເນາະ? ພາສາອັງກິດກໍຄື debt ເນາະ. ສະນັ້ນເຮົາຈະມາລົງເລິກເນື້ອໃນນຳກັນຕື່ມເນາະ. ແຕ່ວ່າກ່ອນທີ່ຈະເຂົ້າໄປຟັງເນື້ອໃນຂອງຫົວຂໍ້ທີ່ຂ້າພະເຈົ້າກຽມມາໃນມື້ນີ້ເນາະ ກໍຂ້າພະເຈົ້າມີບົດເພງໜຶ່ງເນາະ ທີ່ວ່າຢາກລອງເອົາມາເປີດໃຫ້ບັນດາທ່ານໄດ້ຮັບຟັງນຳກັນ ເຊິ່ງວ່າກໍເປັນເພງທີ່ມັກເນາະ ໃນໄລຍະທີ່ເປັນໄວໜຸ່ມເນາະ ກໍໄດ້ຟັງປະຈຳເນາະ. ສະນັ້ນມື້ນີ້ກໍລອງເອົາມາເປີດໃຫ້ບັນດາທ່ານໄດ້ຟັງນຳກັນເນາະ. ສະນັ້ນຊິເປັນແນວໃດໄປຕິດຕາມບົດເພງນີ້ເລີຍເນາະ ແລະ ຫຼັງຈາກນັ້ນພວກເຮົາກໍຈະເຂົ້າສູ່ເນາະ ຫົວຂໍ້ທີ່ຂ້າພະເຈົ້າກຽມໄວ້ໃນມື້ນີ້ເນາະ. ສະນັ້ນຕິດຕາມນຳກັນເລີຍເນາະ ເຈົ້າ. ແຕ່ຂ້ອຍຍັງຄິດຮອດເຈົ້າຈົນຊິບາດຕາຍ ຄິດຮອດເຈົ້າຈົນນອນບໍ່ໄດ້ ເງິນທີ່ເຈົ້າຢືມໄປຢູ່ໃສ ທີ່ເຈົ້າຢືມໄປຈົ່ງເອົາຄືນມາ ວ້າວ ເຈັບຄໍ ເວົ້າຫຍັງຫຼາຍກໍບໍ່ໄດ້ ເຈັບຄໍ. ເອົາ ຜູ້ໃດເປັນ